ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພົບມາພໍ້ກັບບ່າວສຸລິຄືເກົ່າເນາະ. ຊອກໄປເສື້ອກັບໜູ ເສື້ອກັບດັກໜູຢູ່ສວນມັນຕົ້ນພີ່ນ້ອງ. ບໍ່ຮູ້ມັນຊິຖືກບໍ່, ມື້ເຊົ້າຊິໄປຢາມລອງເບິ່ງມັນຊິໄດ້ບໍ່. ຫາເສື້ອບ່ອນໜູກັດມັນຕົ້ນພີ່ນ້ອງ, ມັນຊິມີຫຼືບໍ່? ມັນຕົ້ນກໍງາມໆ ພີ່ນ້ອງ. ບັດນີ້ເຮົາມາຫາບ່ອນໜູກັດມັນຕົ້ນ, ບັດນີ້ມັນຊິມີບໍ່? ໂອ້ ໄດ້ເຫັນແລ້ວພີ່ນ້ອງ, ບ່ອນໜູກັດ ນີ້ ໃໝ່ໆ ຢູ່ພີ່ນ້ອງ. ມີສອງກົກ ມີສອງຕົ້ນນີ້ກັດເບິດ. ເຮົາຊິມາເສີລອງເບິ່ງວ່າມັນຊິຖືກບໍ່ມື້ເຊົ້າ. ສະບາຍດີຍາມເຊົ້າພີ່ນ້ອງ, ມື້ນີ້ເຮົາຊິໄປຢາມກັບທີ່ເຮົາໃສ່ໄວ້ມື້ວານນີ້. ບໍ່ຮູ້ວ່າມັນຊິຖືກຫຼືບໍ່, ໄປຢາມລອງເບິ່ງພີ່ນ້ອງ. ຢູ່ສວນມັນຕົ້ນພຸ້ນລະ. ດົງກ້ວຍ ດົງກ້ວຍພີ່ນ້ອງ. ເພິ່ນມີ ຖືກແລ້ວພີ່ນ້ອງ ນີ້ ນີ້ ຖືກແລ້ວນີ້ ນີ້ ທີ່ເຮົາໃສ່ໄວ້ມື້ວານນີ້ ນີ້ ໂຕນີ້ກະຖືກພີ່ນ້ອງ ສອງໂຕເລີຍນີ້ ນີ້ ນີ້ ສອງລ່າງເຮງດີພີ່ນ້ອງ ຖືກໝານ. ໂຕຜູ້ກັບໂຕແມ່ພີ່ນ້ອງ. ທີສີ່ພີ່ນ້ອງ ບາດ ບໍ່ຮູ້ວ່າມັນຊິຖືກຫຼືບໍ່ ລ່າງທີສີ່. ໂອ້ ນີ້ ນີ້ ກິນເປັນຕົ້ນໃໝ່ໆເລີຍພີ່ນ້ອງ ນີ້ ໂອ້ ຖືກເດ້ພີ່ນ້ອງເອີຍ ນີ້ ໂອ້ ໝານແລ້ວມື້ນີ້ນີ້ ນີ້ ໂອ້ ໝານ ມື້ນີ້ໝານເດ້. ສີ່ໂຕພີ່ນ້ອງ ມີແຕ່ໂຕໃຫຍ່ໆ ໜູຂາວໆ ທັງໝົດພີ່ນ້ອງ. ວິວຍາມເຊົ້າພີ່ນ້ອງ ທຳມະຊາດງາມໆ ສຽງນົກສຽງຫຍັງກໍຮ້ອງແຊວໆ ຍາມມື້ເຊົ້າພີ່ນ້ອງ. ສຳລັບຄລິບນີ້ກໍພໍສ່ຳນີ້ພີ່ນ້ອງ ໄດ້ສີ່ໂຕ ໜູກໍບໍ່ຫຼາຍ ກັບສີ່ລ່າງພີ່ນ້ອງ ໄດ້ໜູສີ່ໂຕ ຖືວ່າໝານເຕີບໄດ໋ມື້ນີ້. ຄລິບນີ້ກໍພໍສ່ຳນີ້ ກະລຸນາກົດຕິດຕາມ ກົດ Subscribe ແດ່ເດີພີ່ນ້ອງເດີ ຊ່ອງບ້ານບຶງພະເນາະ Channel ພີ່ນ້ອງ. ມື້ນີ້ເຮົາກໍຍ່າງເມືອຖຽງບາດນີ້.